ແມ່ນ ເຮົາກໍມາເອົາດອກ. ອັນນີ້ນະ ປາດ ອໍເດີດີແທ້. ມື້ນີ້ກໍໄດ້ຮັບອໍເດີ ມື້ອື່ນກໍໄດ້ຮັບອໍເດີອີກ ໝານອີ່ຫຼີ. ອໍເດີລັວໆ. ເຂົາຊິເອົາມາເອົາມື້ຈັກສອບມື້ອື່ນນະ? ເອົາໝົດນີ້ແຫຼະ. ເອົາເບິດເລີຍ. ປາ ໂອ້ ມັນຫຼູດແລ້ວອັນນີ້ ຊິໄດ້ແນວປົ່ນແລງກໍບໍ່ໄດ້ຊ້ຳ. ຈ້ຳປາແດກວ່າຊັ້ນ. ໂດຍກາບທັກທາຍສະບາຍດີເດີເບິດທຸກຄົນທີ່ເຂົ້າມາຮັບຊົມ. ມື້ນີ້ກະຢູ່ທາງປ່າພີ້ແຫຼະພີ່ນ້ອງ ທາງອອກເຮືອນ. ໂອ້ ກະຊິປ່ຽວໆແດ່ ງຽບສະໝ້ອຍຢູ່ທາງອອກເຮືອນເຮົາກະໄດ້. ມັນເປັນປ່າພີ່ນ້ອງ ອອກໄປບໍ່ມີເຮືອນຄົນຈັກດີ້ເລີຍທາງນີ້ ມີແຕ່ຍຸ່ນໆ ທາງພຸ້ນ ຍັງມີໜ້ອຍໜຶ່ງທາງອອກ. ພໍດີເຂົ້າມາເອົາໂທລະສັບພີ່ນ້ອງ ແບັດເບິດ ກໍເລີຍໃຫ້ນ້ອງລາຕີເຂົ້າມາສາກໃຫ້ ແລະເພິ່ນໄປວຽກເພິ່ນໜ້ອຍໜຶ່ງ ກໍເລີຍເຂົ້າມາເອົາກ່ອນ. ພ້າວຢາກໄດ້ເນາະ ມັນຊິຄ່ຳແລ້ວ. ພໍດີຊິອອກໄປຫົດນ້ຳຖ່ານພີ່ນ້ອງ ກະຢືມລົດປ້ານາງມາ ເພາະວ່າລົດນຳນ້ອງລາຕີເພິ່ນຂີ່ໄປ. ກະຊິອອກໄປນອກພຸ້ນລະ ເອົາລົດໄປສົ່ງປ້ານາງກ່ອນ ບາດນີ້ໄປຫາຫົດຖ່ານກ່ອນ. ຫົນທາງກະປ່ຽວໆແດ່ ຫົນທາງກະໄດ້. ນ້ຳມັນລົດເພິ່ນກະຈັກມີບໍ່ມີ ເພິ່ນວ່າໄປໂລດ. ເພາະລາວວ່ານ້ຳມັນເບິດ. ພາບມາບາດນີ້ກະຮອດນອກແລ້ວພີ່ນ້ອງ ຮອດທາງມາດຕະຖານແລ້ວ. ກະບໍ່ໄດ້ຖ່າຍທາງມາໃຫ້ເບິ່ງພີ່ນ້ອງ ມັນກະປ່ຽວອີ່ຫຼີ ແຕ່ວ່າກ້ອງເຮົາມັນຂີ່ລົດແລ້ວສຽງມັນ ລົມມັນນອງບໍ່ໄດ້ຍິນ ແລ້ວກະມັນຢາກສັ່ນ ກະເລີຍບໍ່ໄດ້ຖ່າຍພີ່ນ້ອງ. ເພິ່ນກຳລັງໄຖນາທາງນີ້ ເພິ່ນກຳລັງໄຖຫຸດນາໄວ້ ຖ້ານ້ຳຝົນ ເພິ່ນຕຽມຊິພາຍເຂົ້າຊັ້ນແຫຼະ. ບັນຍາກາດກະດີໆ ພີ່ນ້ອງ ແຖວນີ້ງຽບສະໝ້ອຍຢູ່. ເພິ່ນມາໄຖນາປະໄວ້ ເພາະວ່າຝົນຕົກຊ່ວງໜຶ່ງ ດິນມັນຍັງອ່ອນຢູ່ ດິນຊາຍ. ຖ້າເປັນດິນໜຽວນີ້ກະຊິຍາກເຕີບແຫຼະ ແຕ່ວ່າອັນນີ້ມັນດິນຊາຍ ມັນກະຊິໄຖງ່າຍແດ່. ມາ ໃຫ້ເບິ່ງກ້ອງໜ້າເລີຍພີ່ນ້ອງເດ້. ເພິ່ນກຳລັງໄຖຢູ່ນີ້ ເຕົາຖ່ານກະຢູ່ທາງພຸ້ນລະພຸ້ນ. ໄປ ເອົາລົດໄປສົ່ງປ້ານາງກ່ອນ ຢ້ານລາວມີທາງຢາກໄປ ຢືມລົດເພິ່ນມາ. ມາຮອດເຕົາຖ່ານແລ້ວພີ່ນ້ອງ ຜູ້ເຈົ້າລົດເພິ່ນກະຫຍິບຖ່ານຢູ່ ຢືມລົດເພິ່ນ ມີລົດເຂົ້າເມືອ. ບັນຍາກາດທາງເຕົາຖ່ານ ແມ່ເຖົ້າເພິ່ນກະອາບນ້ຳ ແມ່ເຖົ້າຄຳ. ປ້ານາງເພິ່ນຫຍິບຖ່ານຢູ່. ປ້າ ປ້ານາງນີ້ໄດ້ຟືນຫຼາຍແລ້ວ ໃກ້ຊິພໍເຕົາອີກແລ້ວ. ຍ່າງໄປຫາລາວກ່ອນ. ໂດນໆ ເທື່ອໜຶ່ງເດ້ ມາຮອດເຕົາຖ່ານປ້ານາງ ມີແຕ່ກາຍ ກາຍຫາກບໍ່ເຄີຍມາເຫັນຕອນເພິ່ນຂວັດ. ປ້າ ຖ່ານງາມອີ່ຫຼີ ຂອງເຮົາຈັກຊິງາມສ່ຳນີ້ຫຼືບໍ່? ແມ່ນບໍ່? ສະບາຍດີເດີ. ປ້າ ແລ້ວແລ້ວບໍ່ນີ້ນະ? ແລ້ວແລ້ວ ຖ່ານເຈົ້ານະ? ແລ້ວແລ້ວ ໝົດແລ້ວ. ປ້າ ເຮີ້ຍ ໄດ້ຈັກສອບມື້ນີ້ນະ? ໜຶ່ງ ຂາຍໄປແລ້ວນະ ຂາຍນຳນັ້ນແລ້ວ. ແມ່ນ. ປະມານ 30 ນີ້ແຫຼະ ຟືນສີ່ລົດ ປະມານ 30 ຟືນສີ່ລົດ. ກະຖືວ່າໝານຢູ່ເນາະ ເຕົານີ້ ຖືວ່າໝານຢູ່. ໂອ້ ໂຕເພິ່ນຫຍິບແລ້ວແລ້ວ ຢືມລົດເພິ່ນເມືອກີ້ນີ້ ເພິ່ນທັນໄດ້ຫຍິບຊ້ຳ. ມັນແດດເດ້ ແດດ ຮົ່ມເລີຍເນາະເດ້ ມັນແດດອ່ອນແລ້ວມັນ ພໍດີບັງຕົ້ນກ້ວຍປ້າບົນ ພໍດີໄດ້ຮົ່ມເນາະ ຫວ່າງນີ້ກໍໄດ້ ດີແຕ່ຕົ້ນກ້ວຍລາວງາມພຸ້ນ. ທຳມະດາມັນກະຂວັດແຕ່ມື້ເຊົ້າ ມັນຮ້ອນເນາະ ມັນຮ້ອນແດດອັນນີ້ເຫລອ? ຟືນເພິ່ນ ມັນແຕ່ດົນ ພໍດີ ຊື້ຟືນເຂົາ ເຂົາມາສົ່ງ ມັນກໍໄດ້ສອງລົດ. ລົດເທົ່າໃດນີ້ນະ? 150,000 150,000 ໄຄແຕ່ມັນດົນງາມຢູ່ເນາະ. ນີ້ລົດມັນກໍງາມຢູ່ ມັນກຳລັງຫຍິບຖ່ານ. ເຮົາກະຈັກໜ້ອຍພຸ້ນລະ ຈັ່ງໄປຫາຫົດນ້ຳຖ່ານກ່ອນ ອອກມາ. ມື້ໃດຈະຂວັດ? ວ່າຊິຊວນກັນຂວັດຢູ່ເດ້ ລະວ່າມື້ແລງ ແຕ່ວ່າ ຂວັດລົດໄລ່ປາກມັນຫັ້ນເດ້ ໃຫ້ ມັນໄຖໄປ ວ່າມື້ແລງພັດຢ້ານບໍ່ໄດ້ຄວັດ ຢ້ານໄປທາງໃໝ່ຕອນ ງານຫຼາຍຕິ ມັນກະຊິວ່າມັນສຳຄັນກະບໍ່ ຫາກໄປຫັ້ນແບບມັນຈຳເປັນໄດ້ໄປ ໄປ ນຳຂວດ ຂວດແຕ່ເຊົ້າເຖິງ ຂວດຕອນເຊົ້າໆ ບໍ່? ຂວດແຕ່ ເຮົາຂວດແຕ່ເກົ່າ ມີແຕ່ຂວດຕອນແລງ ເດິກເພື່ອແລ້ວ ບໍ່ ເຮົາຂວດຍາມມື້ເຊົ້ານະ ໄຄແນ່ ເຮົາບໍ່ຮ້ອນປານໃດ ອັນນີ້ກະປາດແຕ່ຕື່ນພຸ້ນເດ້ຫະ ແຕ່ຕື່ນພຸ້ນ ເອົາແຕ່ເຊົ້າປະໄວ້ ແມ່ນ ເພື່ອມັນມອດເນາະ ເພື່ອມັນມອດ ເພື່ອມັນເຢັນ ຢ້ານມັນໄໝ້ ມັນກະໄໝ້ຢູ່ບໍ່ຂອງເຈົ້ານະ ກະສອບນະ? ຮະ? ມັນກະໄໝ້ກະສອບຢູ່ບໍ່? ໄໝ້ສອບໜຶ່ງເລີຍໄດ໋ ໄໝ້ສອບໜຶ່ງ ໄໝ້ໄປສອບໜຶ່ງເລີຍໄດ໋ ເພາະວ່າໃຈຮ້ອນ ເອົາເຂົ້າໄວ້ພຸ້ນເນາະ ມັນນີ້ກະເລີຍປະໄວ້ ປ້າ ສຽງກົບຮ້ອງລະ ທັນໄດ້ຄ່ຳ ຝົນຊິຕົກແລ້ວນີ້ ມັນຮ້ອງນີ້ ແດດອີ່ຫຼີລໍ ກະສົມຄວນຕົກຢູ່ດອກ ຕົກກະເກັບຖ່ານແລ້ວກ່ອນ ໄຄໄດ໋ ຍັງຢາຍຢູ່ນີ້ ຢາຍ ດົນເຕີບແລ້ວເພື່ອແລ້ວຊ່ຳນີ້ກະໄດ້ ວ່າຫຍິບແລ້ວກະຊິເກັບ ຮ້ອງອົບໆ ຢູ່ ເຊົ້ານີ້ກະຂາຍໄປ 10 ສອບ ເຊົ້ານີ້ນະ ແມ່ນ ໂອ້ ຄືນນີ້ຝົນຊິຕົກ ຄືວ່າຄືນ ລົງໄປຮອດລຸ່ມນະ ຊິລົງໄປກ້ານເບິ່ງກົບ ໄປຂວ້າງເບິ່ງກົບໃນລຸ່ມ ຂວ້າງແຫບາດດຽວ ຄືຝົນມາ ຟ້າເຫຼື້ອມມີມາ ມີມາ ມັນຕົວະ ແລ່ນຂຶ້ນມາຄືນນີ້ ຢ້ານ ຄາຍແຕ່ຂວ້າງບາດດຽວ ມັນຖືກກົບຊ້ຳ ໂຕບັກໃຫຍ່ໜຶ່ງ ເນາະ ໝານອີ່ຫຼີ ໝານນະ ຂວ້າງບາດດຽວໜຶ່ງ ລົງໄປບາດດຽວແທ້ບາດດຽວວ່າ ຖືກກົບຊ້ຳ ນັ້ນແຫຼະເຂົາວ່າຄົນຫາກິນໝານ ກິນເຂົ້າກັບຫຍັງຊະມື້ແລງນີ້? ຍັງບໍ່ທັນໄດ້ມີ ຍັງບໍ່ທັນມີ ມື້ເຊົ້ານີ້ກໍໄປຝາກທ້ອງນຳລາຕີ ນີ້ເຮົາໃສ່ເບັດໄວ້ຢູ່ຫຼັງໜຶ່ງ ຖ້າໄດ້ໄປເບິ່ງຊ້ຳ ເບັດ ຖືກແລ້ວບໍ່? ຈັກ ກິນດຸຢູ່ ປາຄໍ່ມາຍັງຫາ ປາຄໍ່ປາດຸກິນດຸ ຫາກໃສ່ໄວ້ ຮະ? ໃສ່ໄວ້ຢູ່ຫຼັງໜຶ່ງ ກໍຊິໃສ່ໄວ້ນະ ຍ່າງໄປລະຊິເບັດຫຼິ້ນບາດໜຶ່ງ ປານິນນ້ອຍຖືກ ແລ້ວມາສຽບເບັດໄວ້ ຜູ້ຫາກິນເປັນກະພໍໄດ້ກິນເລີຍ ຢູ່ໃນໜອງນີ້ກະ ພໍໄດ້ກິນຢູ່ນະ ເບິ່ງໆ ເຮົາຊິຍ່າງລົງໄປເບິ່ງຊະ ຄັນຖືກກະຈັກວ່າຫຼູດແລ້ວບໍ່ຈັກ ຄັນໄດ້ຕຽມມາໃຫ້ ຜ້າເຕົາແມ່ເຖົ້າເລີຍລະລົງໄປ ເມື່ອຄືນນີ້ນະ ກຸ້ມ ກຸ້ມເດ້ ເຕົາແມ່ເຖົ້າຫຼູດຕິ ແນມຫາຄົນກໍບໍ່ເຫັນ ຜົມຢ່າງໃຫຍ່ ເບິດພົດໄມ້ຈົນແປນເບິດ ອັນນີ້ສີນມາໃສ່ ລາວກໍຢູ່ໃກ້ນ້ຳໜອງ ຜູ້ລາວເຈາະມາ ເພິ່ນເວົ້າວ່າມັນກາຍພຸ້ນລາວ ຕາມແມ່ເຖົ້າຄຳ ມັນກາຍມາຢາກໄໝ້ ເພິ່ນລະລຸຖ່າຍມັນໄວ້ ພີລະຄືນນີ້ ໄດ້ພົດໄມ້ປົກໃຫ້ເພິ່ນ ໄປ ລົງໄປເບິ່ງເບັດກ່ອນ ທາງແຄມໜອງພຸ້ນລະ ໃສ່ໄວ້ຢູ່ແຈໜອງພຸ້ນຫຼັງດຽວ ໃສ່ຫຼັງດຽວຕັດປອດ ໃສ່ເບັດໄວ້ຫຼັງດຽວ ໄປລຸ້ນເບິ່ງມັນຊິມີຢູ່ບໍ່ ຄັນຖືກກໍຖືວ່າໝານສຸດໆ ພີ່ນ້ອງ ຄັນຖືກ ໃສ່ທັງລຸ່ມພີ້ແຫຼະ ຄືປາບ່ອນໃນມອງເພິ່ນ ມອງເພິ່ນກໍກາງນິ່ງໄວ້ເລີຍ ປາມັນຫາກບໍ່ຖືກ ເດ້ ດູຫຼັກເພິ່ນ ຂາວໆ ໃສ່ປາໄວ້ ມັນຫາກບໍ່ມີປາຖືກ ມອງນີ້ຖ້າເຮົາໃສ່ໄວ້ດົນຫຼາຍກໍບໍ່ຖືກພີ່ນ້ອງ ເພາະວ່າມັນຂີ້ໄຄເກີ້ມ ຕ້ອງດຸສັ່ນ ຖ້າຢາກໄດ້ໃສ່ມອງ ໄປລຸ້ນເບິ່ງກ່ອນ ຜັກກະໂດນນີ້ກໍແກ່ໝົດແລ້ວ ຕົ້ນພໍດີ ພໍດີງາມ ພໍດີເກັບງ່າຍ ບໍ່ສູງ ເສຍແຕ່ມັນແກ່ແລ້ວ ໄວ້ກິນກັບລາບກັບກ້ອຍ ແຈ່ວປູແຈ່ວປານີ້ເຂົ້າກັນເບິດ ໄປ ມາຮອດແລ້ວ ເບິ່ງເບັດກ່ອນ ລຸ້ນເບິ່ງ ລຸ້ນເບິ່ງ ຊິມີບໍ່ ຄືບໍ່ເຫັນ ກຸນໆ ງາມຈັງເລີຍ ໂອ້ຍ ມັນຫຼູດແລ້ວອັນນີ້ ໂອ້ ໂອ້ ມັນຫຼູດແລ້ວອັນນີ້ ສຽບປາໄວ້ ອັນອື່ນບໍ່ກິນນອກຈາກປາ ຊິແມ່ນມັນຫຼູດ ມັນຫຼູດແລ້ວ. ໂອ້ຍ ບໍ່ໝານຈ້ອຍພີ່ນ້ອງ ລົງມາພໍດີມັນເຕັ້ນອອກ ມັນກິນແລ້ວມັນເຜົາເບັດຢູ່ ໃສ່ລັງດຽວໄວ້. ໄປ ກັບກ່ອນ. ຄິດວ່າຊິຖືກ ກະຖືວ່າເພິ່ນກິນຢູ່ ແຕ່ວ່າມັນບໍ່ຢູ່ ມັນຫຼູດ. ກັບມາແລ້ວພີ່ນ້ອງ ບໍ່ໄດ້ກິນຈ້ອຍປານາງ ຫຼູດກ່ອນ. ຈ້ຳປາແດກ ຈ້ຳປາແດກ. ເອົ້າ ໄປ ພໍດີເຕັ້ນຈວມອອກ. ຈ້ຳປາແດກອີກແລ້ວ ໂອ້ຍ ວ່າຊິໄດ້ຝາກທ້ອງນຳ. ໂອ້ຍ ມື້ໜ້າກ່ອນ ມັນຢູ່ມື້ໜ້າກ່ອນ. ຝາກທ້ອງນຳ ໂອ້ຍ ໄດ້ຈ້ຳປາແດກແລ້ວ ປານາງອີກແລ້ວ. ລົງໄປພໍດີໂດດອອກຈາກເບັດຈວມໂລດ. ດຽວແກ້ໂຕໃໝ່. ໂອ້ ຖ່ານເພິ່ນ ເອົາໄວ້ໃສ່ປາກມັນຕົວງາມໆ ຈົນເຢັນເບິດເລີຍເນາະ. ເຕົາເຈົ້ານີ້ຂວັດໄວ້ແຕ່ເຊົ້າເລີຍ ທຳມະດາເຮົາ ຕອນຂວັດຫາໄຟກຳລັງໂຮມເດ້ມື້ເຊົ້າ. ເຮົານັ່ງທຳມະດາຮ້ອນ ແລະ ອັນນີ້ບໍ່ຮ້ອນ ມັນເຢັນ. ມັນເຢັນແຫຼະເດ້ ເທິງອັນ ຖ່ານໄປ ຂວັດອອກໝົດນີ້ກໍຊິໄດ້ວາງ ວາງ ວາງຄືວາງຄາງມັນໃໝ່. ໄປຫາຊ້ຳເຫັນໄໝ ໄປຕັດເອົາບໍ່? ຮະ? ຄາງຄືມັນບໍ່ຫັ້ນລະ. ໄດ້ຢູ່ ບໍ່ມີໄມ້ໃຫຍ່ ແລ້ວໄປຫາເອົາເລີຍເນາະ ໄມ້ມາເຮັດໝອນເຮັດຄາງມັນ ມັນມີແຕ່ດົ້ນໃຫຍ່ ໆ. ຫາຄາງຢູ່ ຫາຕັດເອງລະຄາງມັນ ເລືອກເອົາຕົວມັນຊື່. ສອບເທົ່າໃດແລ້ວປານາງດຽວນີ້ນະ? 45,000 ລະໄດ້ເດ້. ໂອ້ 45,000 ເລີຍລະເອີຍ ຟືນກໍແພງ ຟືນກໍອຶດແລ້ວ. ຫາສອບຊິໃສ່ຍັງບໍ່ມີແລ້ວດຽວນີ້ນະ. ສອບກໍຊື້ ສອບ 2,000 ເລີຍ. ສອງແລ້ວບໍ່ດຽວນີ້ນະ? ປ້າ ຮອດສອບ 2,000 ແລ້ວເນາະ. ເຮັດໄປເຮັດໄປຊື່ໆ 10 ສອບກໍ 20,000. ປ້າ ລາຄາສອບກໍແພງອີ່ຫຼີ. ແຕ່ກີ້ຍັງວ່າມີແຕ່ສອບລະພັນໜຶ່ງ ເອົາໄປເອົາມາເຂົາເຈົ້າໃຫ້ເອົາລ້າໆຊ້ຳແຕ່ກີ້. ແມ່ນ. ມາດຽວນີ້ເພິ່ນວ່າ 2,000. ຫາເຂົາຫັ້ນ ອັນນັ້ນແມ ເຂົາໂມ້ແລ້ວເຂົາຕັດເຄິ່ງແມ. ແມ່ນ ປະເພດເພິ່ນໃສ່ໂມ້ນັ້ນນະ ເພິ່ນໄດ້ຍໍສູງແລ້ວເພິ່ນຕັດ. ບໍ່ຄືແບບເພິ່ນເຮັດທຳມະດາເດ້. ແມ່ນ. ກໍ່ທຳມະດາ ເພິ່ນບໍ່ໄດ້ໃສ່ໂມ້ໃສ່ຫຍັງ ແລ້ວເພິ່ນຖອກເປັນສອບ ເພາະວ່າມັນຖອກຢູ່ລຸ່ມ. ໂມ້ຍັງວ່າໄດ້ຕັດເຄິ່ງແລ້ວຍໍຂຶ້ນເທິງ. ຖ້າໃຜດຸຍໍກໍໄດ້ຢູ່ດອກ ພໍໄດ້ຂາຍຍ້ອນຢູ່. ພໍໄດ້ຂາຍ ພໍໄດ້ກິນຊື່ໆ ເຮັດກະ ທຶນມັນເອົາໄວ້ຊື້ຟືນອີກ. ຂາຍມັນກິນ ກະງາມຈັກເຈື່ອເນາະ ຖ່ານເຈົ້ານະ ບໍ່ໝຸ່ນປານໃດ. ເຮົາເຕົາກ່ອນຍັງຢາກໝຸ່ນໄດ໋ ອັນນີ້ຫາ ມັນແລ້ວແຕ່ໄມ້ນ້ອຍໄມ້ໃຫຍ່ນັ້ນລະ. ໄມ້ມັນໃຫຍ່ນີ້ເນາະ. ໄມ້ໃຫຍ່ມັນກະອ່ອນແດ່. ພຸ້ນ ແນວຮ່ອນຖ່ານມັນກະ ກະຕະແກງພັດລົມ. ເອີ ປ້າ ຄືຊິໃຊ້ດົນແລ້ວນີ້ເນາະ. ໄຟໄໝ້ ເດ້. ໂອ້ຍ ອ້າວ ທົນຄວາມຮ້ອນບໍ່ໄດ້ເນາະ ກໍເປັນຈັ່ງຊັ້ນແຫຼະ ແອວຫັກ. ມັນໂວບເຂົ້າເລີຍອັນນີ້ ໂອ້ ເພິ່ນມາໃສ່ຖ່ານ. ທົນຄວາມຮ້ອນບໍ່ໄດ້ ແອວຫັກ. ຕາເວັນກໍກຳລັງເລີ່ມລົງ ບັງປາຍກ້ວຍປະບົນ ງາມອີ່ຫຼີເນາະ ຕົ້ນກ້ວຍລາວນີ້ກໍໄດ້ ທ່ວງແລ້ວທ່ວງອີກ. ກ້ວຍທະນີບໍ່ນີ້? ແມ່ນ. ປ້າ ພໍໄດ້ໃຊ້ໃບມັນ ງາມ ໃຊ້ໃບມັນ ແຕ່ວ່າໝາກມັນຫາກະ ມັນບໍ່ຕຶງ. ໝາກບໍ່ຕຶງເນາະ. ເຂົາເຈົ້າຊື້ເດ້ ໃຫ້ມັນງາມນີ້. ແມ່ນ ຄືບໍ່ເຫັນຄົນມາຊື້ເນາະ. ເຂົາເຈົ້າເອົາໄປຕຳຂາຍ ເຂົາບໍ່ຮູ້ຕິ? ບໍ່ ໃບມັນຫັ້ນນະ. ເອີ ໃບມັນນະ. ອ້າ ໃບມັນກະດົກອີ່ຫຼີ. ເຂົ້າໄປ ໝູ່ບ້ານເຕົາຖ່ານ. ໂອ້ຍ ມີແຮງແລ້ວ ແດດບົດແລ້ວ. ຕອນເຮົາມາຢືມລົດນີ້ຍັງແດດຢູ່ໄດ໋ນີ້ ແດດຫົວກໍຊິໄໝ້ ປົດກຸບໄດ້ແລ້ວບາດນີ້ ປົດກຸບໃສ່ເລີຍໄດ໋ ອັນນີ້ນະ ຂີ້ແຫຼະໂຊຕາຢູ່ໄດ໋ ແຄມມັນກໍຢູ່ບໍ່ໄດ້ແລ້ວຊ່ວງນີ້ ຍາມແລ້ງກໍຢູ່ໄດ້ ຍາມນີ້ຍຸງ ຍຸງເດ້ ຍຸງ ເຮົາຍັງຖາງອອກເບິດຫັ້ນແປນຍຸງ ມີແຕ່ແມງວັນດຽວນີ້ ບໍ່ມີຍຸງ ເອີ ຈັກມາແຕ່ໃສເນາະ ແມງວັນເນາະ ຍາມໝາກໄມ້ ຍາມກິນໝາກມ່ວງແຮງຄັກ ແມ່ນ ໝາກມ່ວງໃຫ້ຖິ້ມໄວ້ໝາກໜຶ່ງກໍສົມໝາກໜຶ່ງເດ້ ກິນ ຢູ່ເຮືອນແມ່ເຖົ້າລາວຖິ້ມໃກ້ເຮືອນລາວແຮງກະເຕັກ ເອີ ຄືແມ່ເຜິ້ງ ບ້ານເຕົາຖ່ານມີຫຼັກໄຟຟ້າແຮງສູງຜ່ານ ພີ່ນ້ອງເອີຍ ຈັກໜິ່ງມາແຕ່ໃສ ຈັກໜິ່ງມາແຕ່ໃສວະ ຈັກນຳເບິ່ງດູ ມາແຕ່ໄທພຸ້ນບໍ ຢ້ານວ່າມາແຕ່ໄທພຸ້ນ ຈັກເພິ່ນສ້າງໄດ້ດົນປານໃດເນາະ ບໍ່ໄດ້ຖາມປ້າບົນ ລາວຍັງບໍ່ທັນ ເຈົ້າວ່ານະ ບໍ່ທັນດອກເນາະ ມາກະເຫັນໂລດ ຈັກມາແຕ່ຍາມໃດ ລາວບັກໃຫຍ່ນີ້ ໜິ່ງຜ່ານ ບໍ່ຕົກວ່າ 10 ກວ່າປີແລ້ວບໍ່ ບ້ານນີ້ ຜູ້ໜຶ່ງກໍແປງເຄື່ອງ ເພິ່ນແປງຈັກເພິ່ນ ໂອ້ຍ ຍາມມັນສໍ້ກໍສໍ້ໃຫ້ໄດ້ຈັກກໍໄດ້ ເອີ ແມ່ນຢູ່ ແຕ່ກໍພໍໄດ້ທຶນແຮງແດ່ ໄດ້ຕັດ ເພິ່ນແປງໄດ້ແລ້ວກໍ ພໍກະຕຸ້ນແຮງຫັ້ນແຫຼະ ໄຄກວ່າ ປ້າ ໄປເລື່ອຍນີ້ຈັກມື້ແລ້ວຊິຂານ ອ້າວເນາະ ມື້ນີ້ຂານ ຕັດຂານເຫງົາ ມື້ໃໝ່ຈຶ່ງໄດ້ໄປຖອນ ຈັກເດືອນເນາະ ຈັ່ງແລ້ວ ນັ້ນແຫຼະ ອັນນີ້ຍັງວ່າດຳມື ຕົ້ນບັກໃຫຍ່ ແຮງຄືຂ້ອຍນະ ຍັງ ໂອ້ຍ ຂ້ອຍຍັງວ່າຢູ່ ທາງເດີນ ບໍ່ມີເຮັດຂີ້ຝຸ່ນ ໄປນອນເອົາ ບໍ່ໄດ້ກິນຈ້ອຍ ບໍ່ໄດ້ກິນຈ້ອຍເລີຍ ບໍ່ໄດ້ໄປຫາສອດລູກຮວກບໍ່ແຖວເທິງນີ້ນະ ມັນເປັນຕີນໝົດແຫຼະ ມັນຂຶ້ນໝົດແຫຼະ ຂຶ້ນໝົດແລ້ວເດ້ນະ ມັນເປັນຕີນແລ້ວມັນກໍໄປແລ້ວ ຖ່ານຂີ້ເລື່ອຍ ມັນກໍຈົນບໍ່ມີຂີ້ເລື່ອຍແລ້ວ ເປັນຂີ້ຖ່ານໝົດແລ້ວ ເປັນຖ່ານໝົດແລ້ວ. ໄມ້ມັນໃຫຍ່ແບບນີ້ ມັນຈຳເປັນຕ້ອງໄດ້ໃຊ້ຈັກ ໄມ້ມັນໃຫຍ່ວະ ຈຳເປັນຕ້ອງໄດ້ໃຊ້ຈັກ. ສ່ວນຫຼາຍຊິເປັນໄມ້ເພິ່ນຕັດມາ ໄມ້ມັນລົ້ມແຕ່ດົນລະ ໄມ້ມັນລົ້ມມັນກົ່ນຫຍັງລະ ຕັດເອົາ ຊິເປັນໄມ້ເກົ່ານີ້ແຫຼະ. ເບິ່ງລະໄມ້ໃຫຍ່ໆ ເຈັບແອວເກີນ. ນອນຫຼາຍມື້ເຕີບເດ້. ຊິແລ້ວລະບັດນີ້ ຊິໄດ້ແນວປົ່ນແລງກໍບໍ່ໄດ້ຊ້ຳ ຈ້ຳປາແດກວ່າຊະ. ລາວຫຍິບກໍໄດ້ ຍັງຈັກສອບທັນໄດ້ຂາຍອັນນີ້? ເອີ ຍັງຫຼາຍຢູ່ເນາະ ເພາະວ່າທັນໄດ້ເກັບ. ຍັງ 10 ກວ່າສອບ ແມ່ນ ເຮົາກໍມາເອົາແລ້ວ ອັນນີ້ນະ. ປາດ ອໍເດີດີແທ້ ມື້ນີ້ກໍໄດ້ຮັບອໍເດີ ມື້ອື່ນກໍໄດ້ຮັບອໍເດີອີກ ໝານອີ່ຫຼີ. ຍາກກໍບໍ່ແລ້ວນີ້ແຫຼະ ມັນຮ້ອນ. ເກີດຫຍິບແລ້ວເນາະ ກໍເກັບແລ້ວ ອໍເດີລັວໆ. ເຂົາຊິເອົາມາເອົາມື້ຈັກສອບມື້ອື່ນນະ? ເອົາໝົດນີ້ແຫຼະ ເອົາເບິດເລີຍ. ປາ ນັ້ນແຫຼະ ກໍເລີຍວ່າ ມັນແລ້ວສາກ່ອນ ແລ້ວລຽບຮ້ອຍສາກ່ອນ ຈຶ່ງບອກເຂົາ. ໃຫ້ມັນແລ້ວຈັ່ງໃຫ້ເຂົາມາເອົາ. ແມ່ນ ໃຜກໍບໍ່ມີຟືນຊ່ວງນີ້ພີ່ນ້ອງ ມັນອຶດແດ່ ກໍຊິໄດ້ ປ້ານາງໄດ້ກ່ອນໝູ່ກໍເລີຍໄດ້ເອົາອອກດີ ອໍເດີ ອໍເດີລັວໆ. ຫຍິບໃສ່ ເຈົ້າຄືເຜົາຕະຫຼອດແລ້ວ ມັນຄືບໍ່ມີຂີ້ຫຼາຍ ເຈົ້າຈູດນຳບໍ່? ເອີ ຂ້ອຍຈູດນຳເດ້. ເອີ ຂອງເຮົາກອງດຽວ ເຈົ້າດຽວຍັງບັກຫຼາຍໜຶ່ງ ເຮົາບໍ່ໄດ້ຈູດ. ເພິ່ນຈູດນຳ ຈູດມັນກໍໄໝ້ເນາະ. ຂ້ອຍຈູດຢູ່ປ່າຢູ່ດົງເນາະ. ເອີ ຈູດລະຫາໝາກ ອຶໝາກຫຍັງມາປູກໃສ່ເດີ້. ນັ້ນເດ້ ໝາກອຶເທີນະ ເກີດຢູ່. ຈະປູກໃສ່ບໍ່? ແມ່ນ ເພິ່ນເດ້ ມີປ່າ. ເອີ ເພິ່ນເອົາມາຈູດ ເອົາມາຈູດຖິ້ມໄວ້ຢູ່ພີ້. ເອົາໝາກອຶໃສ່ຫຍັງໃສ່ຫັ້ນ. ຝົນບໍ່ຕົກ ເປັນຫ່ຽວໆຢູ່. ເອີ ຫັ້ນເດ້ເນາະ. ຢູ່ທາງໃນບໍ່? ຕົ້ນໝາກອຶ ເພິ່ນຈູດຂີ້ຖ່ານທາງໃນ ແລ້ວເພິ່ນປູກໃສ່. ຝົນບໍ່ຮຳມັນບໍ່ ຄືກຳລັງງາມ ຝົນໄປຢຸດຕົກ ມັນເລີຍຍຸບນຳແດດ ມັນກໍເລີຍຍຸບ ມັນແດດໂພດ. ຄືຊິໄດ້ກິນຢູ່ດອກ ຝົນຕົກມານີ້. ແມ່ນ ເຈົ້າມັນກໍລາມຂຶ້ນກໍໄຜ່ແຫຼະ. ລາມຂຶ້ນກໍໄຜ່. ໝາກອຶ ມັນມີຝຸ່ນ ເພາະເຮົາຈູດເດ້. ວ່າງາມແດ່. ໂຕອັນນັ້ນເດ້ ອັນໂຕເສດນ້ອຍຫັ້ນເດ້ ເຮົາກໍຈູດຖິ້ມ. ເສດນ້ອຍ ໂຕໃຫຍ່ຊະ ຮ້ອນໄປດັງວະ. ໂຕໃຫຍ່ເຮົາກໍເອົາໄປດັງ. ຄັກໄປດັງກໍໄດ້. ແມ່ນ. ຕ່າງແຕ່ວ່າມັນຊິໄດ້ຫາແນວມາຮອງ ກໍຈຶ່ງຈູດ. ດັງວ່າແບບມັນເຮືອງດົນ. ດົນຢູ່ໃດ໋. ມັນດົນ ດົນກວ່າໂຕໃຫຍ່ອີກ ແຕ່ວ່າມັນຫາກດັງຍາກຊື່ໆ. ຕົ້ນມັນເຮົາກະນັ້ນສະກ່ອນ ມາແລ້ວເຮົາກະເທລົງມັນ. ມາທາງເຕົາຖ່ານປ້ານາງພີ່ນ້ອງ ແຕ່ວ່າຊິໄປຫາຫົດນ້ຳຖ່ານເຮົາກ່ອນບາດນີ້ພຸ້ນ ຄວັນກຸ້ມໆ ຈັກວ່າລຸແລ້ວບໍ່ຈັກ. ເອົາລົດມາສົ່ງເພິ່ນ ແລ້ວກໍມາຫຼິ້ນນຳເພິ່ນເລີຍ. ມີແຕ່ວ່າຄລິບນີ້ກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍທີ່ເຂົ້າມາຮັບຊົມພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂດຍ ສະບາຍດີ.